ສະບາຍດີທຸກຄົນ, ມື້ນີ້ສາວສະຫວັນໄດ້ອອກມາກິນເຂົ້າປຽກຢູ່ຮ້ານລິມທາງ. ອັນຂ້າງໆກໍຈະເປັນຮ້ານກິນດື່ມທຸກຄົນ, ຮ້ານອາຫານເວກັສ. ສະບາຍດີ ສະຫວັນບ້ານເຮົາ. ໂດຍ ສະບາຍດີ. ມື້ນີ້ເຮົາມາກິນຫຍັງ? ພາກັນມາກິນເຂົ້າປຽກຮ້ອນໆ. ອໍ ໂອເຄ ເພາະວ່າມື້ນີ້ອາກາດຢາກເຢັນໜ້ອຍໜຶ່ງ. ແຕ່ວ່າຢູ່ປະເທດລາວນີ້ ແມ່ນ ອາກາດໜາວ ເຮົາກໍຍັງໃສ່ສົ້ງຂາສັ້ນກັບເສື້ອແຂນສັ້ນ. ອັນສ່ຳນີ້ມັນປົກກະຕິ. ສຳລັບເຮົານີ້ເພີເຟັກ. ອໍ ແຕ່ສຳລັບເຮົາບໍ່ຄ່ອຍ ກະຮູ້ສຶກເຢັນໜ້ອຍໜຶ່ງ. ແຕ່ກໍພໍດີຢູ່ ແຕ່ວ່າມີລົມພັດ ລົມພັດເຢັນ. ແມ່ນໆ ເຮົາກໍຊິໄດ້ພາກັນກິນເຂົ້າປຽກຮ້ອນໆ. ແລ້ວກໍກັບໂຮເທວເນາະ. ອັນນີ້ກໍຈະເປັນຮ້ານລິມທາງທຸກຄົນ, ກໍຈະມີຂ້າງໃນກໍຈະມີຕຳ. ສ່ວນກໍຈະຍ່າງມາເບິ່ງຂ້າງໃນ. ຮ້ານຂ້າງໃນນີ້ກໍຈະມີຕຳທຸກຄົນ. ຂໍອະນຸຍາດ ອັນນີ້ກໍຈະມີນ້ຳທຸກຄົນ. ອໍ ມີໝີ່ ມີໝີ່ ມີເຂົ້າປຽກ. ອຸ້ຍ ວ້າວ ໜ້າກິນຈັງ. ທາງນັ້ນນີ້ມີຫຍັງໄງ? ມີຜັກ ມີສຸກີ້. ຜັດກັບ ຜັດກັບເນາະ ແລ້ວກໍຈະມີບັກນາວ ບັກເຜັດ ຖົ່ວງອກ ສົດໆ ໃໝ່ໆ ເລີຍແມ່ນບໍ່? ອໍ ໂອເຄ ເຂົ້າປຽກກໍມີຜັກກັບຫວາ? ແມ່ນ. ອໍ ຫາແຕ່ກັບໃສ່ເດີ. ອໍ ໂອເຄ. ອໍລິວັນ ກັບເປັນບຸບເຟ. ອໍ ອັນນັ້ນກໍຊິເປັນ ຜັກ ອໍ ອັນນ່າ ຜັກຂະໜາດຈະເປັນ ອັນນ່າ ບຸບເຟ ດຽວເຮົາຈະໄປຈັດຜັກ. ໂອ້ ໂອເຄ ດຽວເຮົາຈະໄປເອົາຜັກ. ຜັກນີ້ແມ່ນເຂົາເຈົ້າໃຫ້ເຮົາເອົາເອງທຸກຄົນ. ມັນເຂົ້າໃຈ ມັນທຳເກີນໄປ. ນີ້ທຸກຄົນ ຜັກຮ້ານນີ້ເຮົາເອົາເອງ. ເອົາຜັດດຽວກໍພໍເນາະ ຜັກເນາະ. ເຂົ້າປຽກໄກ່ ເຂົາເອົາໄກ່ໄດ້ບໍ່? ເຂົາບໍ່ກິນໄກ່ ບໍ່ກິນຫຍັງທັງນັ້ນ. ເຈົ້າກິນບໍ່ກິນແລ້ວຍັງເຂົ້າມາໃຫ້ຂ້ອຍ. ຂ້ອຍຈະກິນແຕ່ເສັ້ນກັບນ້ຳຊື່ ກິນເອົາມາໃຫ້ຂ້ອຍ. ແຊບ. ພໍດີເສັ້ນເຂົ້າປຽກສ່ຳນີ້. ແມ່ນ. ພາະວ່າບາງບ່ອນນີ້ຊິເປັນເສັ້ນນ້ອຍໆນະ. ແມ່ນ ຄືແບບເສັ້ນເຂົ້າປຸ້ນ ເສັ້ນແບບນີ້ພໍດີ. ມາບ້ານລາວບໍ່ອຶດແນວກິນເນາະຈຸເນາະ. ແວະລິມທາງແມ່ນເຂົ້າປຽກ. ຈູຜູ້ສາວຂ້າມທາງ ມີແຕ່ຜູ້ງາມໆຫັ້ນ. ຈູຜູ້ສາວຂ້າມທາງ ຫຼຽວນຳ. ໂອ້ ມື້ນີ້ກໍໝົດ ແຊບຫຼາຍແມ່ນບໍ່? ແຊບ. ແຊບ. ຢູ່ເມືອງລາວນີ້ ແມ່ນ ມີແຕ່ອາຫານແຊບໆ. ແມ່ນ ອັນຢາກກິນຫຍັງກໍໄດ້ກິນໝົດ. ລາຄາກໍບໍ່ແພງເນາະຈຸເນາະ. ເຮົາມີເງິນ 10 ພັນ 20 ພັນ ເຮົາກໍໄດ້ກິນ. ຄືອັນນີ້ກໍມີແຕ່ 18,000 ກີບໜຶ່ງນີ້. ອັນນີ້ນ້ຳເຕົ້າຫູ້ຮ້ອນ. ເຕົ້າຫູ້ຮ້ອນນີ້ 18,000. ແພງສຸດກໍ 20 ພັນ. ນີ້ແຫຼະ ຫຼາຍຄົນມັກມາຢູ່ປະເທດລາວ ຍ້ອນຄວາມສະບາຍ. ແມ່ນ ຖືກບໍ່? ເພາະວ່າເຮົາຢູ່ຕ່າງປະເທດນີ້ ມັນບໍ່ໄດ້ມີເດ້ແບບນີ້. ຢູ່ອາເມລິກາບໍ່ໄດ້ມີເດ້ແບບນີ້. ເດິກດື່ນກາງຄືນຊິມານັ່ງກິນເຂົ້າປຽກຢູ່ຄຽງທາງແບບນີ້ ບໍ່ມີ. ຄືເຮົານີ້ສະບາຍ. ເຮົາຢາກຍາມໃດເຮົາຂີ່ລົດອອກມາ 20 30 ພັນ ເຮົາກໍໄດ້ກິນເຂົ້າປຽກ. ເອົ້າ ຢູ່ພຸ້ນອ້າຍກິນຫຍັງຊັ້ນ? ສ່ວນຫຼາຍກິນອາຫານອາເມລິກາ. ອໍ ເດິກດື່ນ ສະເຕັກແຊມອນ ສະເຕັກຊີ້ນ. ເດິກດື່ນກາງຄືນນີ້ໄປຫາກິນແຮມເບີເກີ. ເພາະວ່າຮ້ານອື່ນເຂົາເຈົ້າປິດເບິດເລີຍເດ້. ຍັງເຫຼືອແຕ່ແຮມເບີເກີແບບເຮົາຂີ່ລົດໄປປ່ອງຢ້ຽມນະ. ແລ້ວເຮົາສັ່ງອາຫານ ແລ້ວເຂົາກໍເອົາມາໃຫ້ເຮົາ. ອໍ ອາຫານແບບນັ້ນມັນ ລົດປ່ອງຢ້ຽມເນາະ. ມັນເປັນອາຫານອາເມລິກາ ແລ້ວກໍກິນອີ່ມຢູ່ ຫາກແຕ່ວ່າມັນແບບບໍ່ຄັກ. ແຕ່ອັນນີ້ເຮົາຈະກິນເຂົ້າໜຽວ ເຮົາກໍຊື້ເຂົ້າໜຽວເນາະ. ປີ້ງປາ ປີ້ງຫຍັງກໍໄດ້. ບໍ່ໄດ້ລະ. ໂອເຄ ຕຳບັກຫຸ່ງເນາະ. ຕຳບັກຫຸ່ງກໍບໍ່ແພງ. ຕຳບັກຫຸ່ງ ປີ້ງປາ ປີ້ງໄກ່ ລາບ. ແມ່ນ. Anything. Anything. Yeah ແປວ່າອາຫານທຸກແບບ ເຈົ້າຢາກກິນຍາມໃດກໍໄດ້ຢູ່ລາວ. ອໍ ແມ່ນໆໆ ສະແດງວ່າເຮົາມີເງິນ 100,000 ກໍໄດ້ກິນຫຼາຍຢ່າງ. Yeah. ໂອເຄ. Yeah. ເພາະວ່າຢູ່ນີ້ເປີດ 24 ຊົ່ວໂມງເລີຍ. Yeah ຢູ່ແຖວອັນນ່າ ບ້ານສີລຳດວນ ສີບຸນເຮືອງ. ແມ່ນໆ ຫຼືວ່າຄັນຢາກເປັນບ່ອນເພິ່ນຂາຍອາຫານຫຼາຍໆ ຢູ່ຕະຫຼາດເຊົ້າ. ແມ່ນໆ ໂອ້ ພິລຶກ. ແມ່ນ. ແລ້ວກໍຄຽງທາງນີ້ເຫັນບໍ່? ຄຽງທາງນີ້ມີຫຼາຍຮ້ານ. ແມ່ນ. ຖ້າແບບວ່າມັກແບບມີເພງ ມີຜູ້ສາວແມ່ນນີ້ ຮ້ານອາຫານລາສເວກັສນີ້ເຂົ້າໄປເລີຍ. ຄັນແບບມັກແບບທຳມະດາ ລູກທຸ່ງລູກທຸ່ງ ແມ່ນຮ້ານລິມທາງທີ່ເຮົານັ່ງນີ້ເນາະ. ລູກທຸ່ງລູກທຸ່ງແບບສະບາຍໆ ຊິວໆ. ແບບສຳລັບຄົນຢາກໄປນັ່ງກິນເຂົ້າກິນນ້ຳເນາະ. ນຳຊູ້ນຳແຟນ. 112,000. ໃຫ້ເຮົາຈ່າຍບໍ່? ເອີ ໄດ້ລະ ໄດ້ລະ. ລວມທັງໝົດ 112,000 ຫວາ? ເຂົ້າປຽກສາມຖ້ວຍ. ໂອ້ ໂອເຄ 112,000 ເນາະ. ໂອເຄ ຄລິບນີ້ເຮົາກໍຈະຝາກໄວ້ພຽງເທົ່ານີ້. ໃຜທີ່ເຂົ້າມາເບິ່ງຂອງພວກເຮົາສອງຄົນບ້ານນອກກັບສອງສະຫວັນບ້ານເຮົາ ກໍຂອບມຸກຂອບໃຈຫຼາຍໆເດີທຸກຄົນທີ່ຕິດຕາມ ແລະກໍໃຫ້ກຳລັງໃຈ. ຄລິບນີ້ກໍຊິຝາກໄວ້ພຽງແຕ່ເທົ່ານີ້. ໂອເຄ ບາຍບາຍ.